ຖ້າຫາກທ່ານຫຼຸດເວລາການເກືອເປັດເກືອໄກ່ລົງປະມານ 8 ຫາ 90% ທຸກໆທ່ານຄິດວ່າດີບໍ່ເຈົ້າ? ລອງເບິ່ງຄລິບນີ້ຈົນຈົບເດີເພື່ອນໆເດີ ອາລີຟາມຊິມາອະທິບາຍໃຫ້ຟັງ ເພາະວ່າອາລີຟາມຄຸກຄີໃນວົງການໂຕນີ້ກໍປະມານ 10 ກວ່າປີແລ້ວເຈົ້າເນາະ ລອງຜິດລອງຖືກສາລະພັດເດີເຈົ້າເດີ. ທ່ານຮູ້ຫຼືບໍ່ວ່າຕົວການໃຫຍ່ທີ່ສຸດທີ່ດຶງເວລາການເຮັດວຽກຂອງເຮົາໃຫ້ຫຼາຍຂຶ້ນແມ່ນຫຍັງເພື່ອນໆ? ລອງຕອບເບິ່ງເດີ. ເອົາ ສະເຫຼີຍໃຫ້ເລີຍກໍແລ້ວກັນເນາະເຈົ້າເນາະ. ນີ້ລະແມ່ນທີ່ທ່ານເຫັນແມ່ນນ້ຳເດີ. ເມື່ອກ່ອນອາລີລ້ຽງເປັດລ້ຽງໄກ່ເຈົ້າ ມີປະມານ 10 ກວ່າຄອກ ທັງຄອກໃຫຍ່ຄອກນ້ອຍເຈົ້າ ສາລະພັດເລີຍເຈົ້າເນາະ ເມື່ອຍສຸດໆເລີຍເຈົ້າເນາະ. ແຕ່ລະມື້ເກືອແລ້ວເຮົາກໍມາລ້າງໂຖນ້ຳ ລ້າງໂຖນ້ຳ ແລ້ວກໍມາຢາຍແຕ່ລະຈຸດແຕ່ລະຈຸດ ເຊິ່ງມັນສິ້ນເປືອງແຮງງານສຸດໆເລີຍເພື່ອນໆ. ສັງເກດເຫັນອາລີຟາມເຮັດເນາະເຈົ້າເນາະ ອາລີຟາມຈະແລ່ນກອກໝົດເຈົ້າເນາະ ບໍ່ວ່າຊິເປັນໄກ່ຢູ່ໃນຄອກ ໄກ່ຢູ່ໃນຮ້ານເນາະ ເນຍ ເຮັດເປັນແບບລະບົບອໍໂຕ້ໝົດເນາະ ລົບບັນຫາເລື່ອງຫຍັງ ເລື່ອງນ້ຳທີ່ເຮົາໄປຕື່ມໃສ່ໂຖເນາະ ເຊິ່ງມັນກິນເວລາຂ້ອນຂ້າງຫຼາຍ ແລະມັນເປື້ອນ ມັນສົກກະປົກຫຼາຍເນາະເພື່ອນໆເນາະ. ເພາະວ່າແມ່ນຫຍັງ ເຊື້ອໂລກຢູ່ໃນຫັ້ນມັນເຕັມເລີຍເຈົ້າເນາະ ກິນອາຫານເຂົ້າໄປ ບາງເທື່ອມັນເຂົ້າໄປໃນອັນນັ້ນ ຮ່າງກາຍເຮົານຳອີກເຈົ້າ ອັນຕະລາຍທີ່ສຸດເລີຍເພື່ອນໆເດີ. ເຮັດງ່າຍໆທີ່ສຸດແບບອາລີຟາມນີ້ເຈົ້າເນາະ ຕໍ່ນ້ຳເນາະ ໃຫ້ມັນເປັນລະບົບອໍໂຕ້ເນາະ ເຮົາມີໜ້າທີ່ຢ່າງດຽວກໍຄືເອົາອາຫານມາໂພະໃສ່ຮາງມັນແລ້ວ ແລ້ວກໍຍ່າງໜີ ປັດກົ້ນໜີເລີຍເຈົ້າເນາະ. ເປັດໄກ່ແຂງແຮງນຳອີກເຈົ້າເນາະ ນີ້ ດັ່ງທີ່ທ່ານເຫັນ ບໍ່ວ່າຊິເປັນເປັດນ້ອຍໄກ່ນ້ອຍເນາະ ເປັດໃຫຍ່ໄກ່ໃຫຍ່ ກິນນ້ຳສະອາດ ແຂງແຮງເຈົ້າ. ເນຍ ອັນນີ້ແມ່ນຄອກເປັດທີ່ອາລີຟາມຂຸນແລ້ວນະ ຂາຍເນາະເຈົ້າເນາະ ແລ້ວກໍແບ່ງອອກເຈົ້າເນາະ. ນີ້ກໍຕໍ່ນ້ຳແບບນີ້ ແບບອັດຕະໂນມັດເລີຍເຈົ້າເນາະ ບໍ່ຕ້ອງມາເຄື່ອນນ້ຳ ບໍ່ຕ້ອງອີຫຍັງ ອັນນັ້ນໃຫ້ເສຍເວລາເຈົ້າເນາະ. ເມື່ອກ່ອນອາລີຟາມລ້ຽງຢູ່ໃນຄອກຊຸມນີ້ນີ້ກໍຫຼາຍເຈົ້າເນາະ ປະມານ 80 ຄອກນ້ອຍເຈົ້າເນາະ ຢູ່ໃນຄອກໂຕນີ້ລະ ເຮັດເປັນລັອກເປັນລັອກເນຍເນາະ. ຕອນນີ້ອາລີຟາມກໍໂລະເຮັດເປັນຄອກໃຫຍ່ເນາະ ແລ້ວກໍແບ່ງເປັນຄອກນ້ອຍ ກຽມເຮັດຄອກອະນຸບານນົກກະຈອກເທດນຳ. ນີ້ກໍເຮັດຊາມແບບນີ້ ຖາມວ່າຊາມແບບນີ້ພໍບໍ່? ພໍເດີເຈົ້າເດີ ເປັດໄກ່ມັນບໍ່ໄດ້ອັນນັ້ນອາບນ້ຳພ້ອມກັນເບິດດອກເຈົ້າເນາະ ມັນກໍປ່ຽນກັນອາບເຈົ້າເນຍ ປະມານແບບນີ້ ງ່າຍທີ່ສຸດເລີຍເພື່ອນໆເດີ. ບັດນີ້ຄອກນົກກະຈອກເທດ ອາລີຟາມກໍເຮັດແບບດຽວກັນ ຈ້ຳນ້ຳອໍໂຕ້ໃສ່ເລີຍເດີເພື່ອນໆ. ແນ່ນອນວ່າມັນມີຄ່າໃຊ້ຈ່າຍນິດໜຶ່ງເລື່ອງຊື້ທໍ່ ແຕ່ມັນແລກກັບເວລາທີ່ເຮົາເສຍໄປໃນແຕ່ລະມື້ແຕ່ລະມື້ ເບິດປີເບິດຊາດ ເຈົ້າເຮັດແບບໄປແບບດຽວແບບເກົ່າ ລົບໄປວົນມາຈັ່ງຊີ້ນະ ມັນໃຊ້ເວລາຫຼາຍ ມັນກິນເວລາຫຼາຍເກີນໄປເຈົ້າເນາະ. ເອົາເວລາຊຸມນັ້ນໄປຫາເງິນດີກວ່າເພື່ອນໆ ງ່າຍທີ່ສຸດເດີເຈົ້າເດີ. ສຳລັບກອກນ້ຳໃຫ້ໄກ່ນ້ອຍ ຫຼືວ່າໄກ່ໃຫຍ່ເຈົ້າເນາະ ໃນອາລີຟາມແນະນຳເປັນກອກແບບມີງວງແບບນີ້. ງວງໂຕນີ້ມັນຈະບໍ່ມີນ້ຳຂັງເດີເຈົ້າເດີ ມັນຈະຕອດ ມັນຈັ່ງປ່ອຍນ້ຳອອກມາ. ຫ້າມເອົາກອກນ້ຳທີ່ມັນມີໂຖນ້ຳຢູ່ໃນໂຕ ປ່ອຍນ້ຳອອກມາໃຫ້ເຮົາລໍຖ້າໃຫ້ໄກ່ກິນ. ກອກນ້ຳແບບນັ້ນມັນຈະເຮັດໃຫ້ນ້ຳນະເປື້ອນເຈົ້າເນາະ ເຮັດໃຫ້ໄກ່ມີໂອກາດເຈັບທ້ອງໄດ້ເນາະ ຫຼີກເວັ້ນເດັດຂາດເດີເພື່ອນໆເນາະ. ສຳລັບເປັດແບບອາລີຟາມໃຊ້ນີ້ກັບນົກກະຈອກເທດ ຫຼືວ່າງົວກໍໄດ້ເຈົ້າເນາະ ແມ່ນໃຊ້ແບບລູກລອຍແບບນີ້ ລູກລອຍຕັດນ້ຳແບບນີ້ ມັນຈະຊ່ວຍຢ່ອນເວລາເຮົາໄດ້ຫຼາຍໃນການເຮັດວຽກເດີເພື່ອນໆເດີ. ຢູ່ອາລີຟາມແມ່ນມີຂາຍເດີ ທັກມາໄດ້ເຈົ້າ.